ໃນວັນທີ 11 ມີນາ 2025 ກະຊວງການເງິນໄດ້ຈັດກອງປະຊຸມສະຫຼຸບລາຍງານການຈັດຕັ້ງປະຕິບັດວຽກງານຫັນເປັນທັນສະໄໝ ກ້າວເຂົ້າສູ່ດິຈິຕອນຂອງຂະແໜງການເງິນພາກລັດປະຈຳປີ 2024 ແລະ ທິດທາງແຜນການປີ 2025 ພ້ອມທັງເຊັນບົດບັນທຶກມອບຮັບຖານຂໍ້ມູນລະບົບຂໍ້ມູນຂ່າວສານການເງິນພາກລັດ ສປປ ລາວ ຫຼື LIMIS ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິໄລທອງ ສຸດທາວິໄລ ຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ພ້ອມດ້ວຍບັນດາກົມ ແລະ ບໍລິສັດທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ວິໄລທອງ ສຸດທາວິໄລ ໄດ້ລາຍງານສະພາບການປັບປຸງລະບົບຄຸ້ມຄອງງົບປະມານແຫ່ງລັດ, ລາຍຮັບລາຍຈ່າຍໃຫ້ເປັນດິຈິຕອນ, ເຊິ່ງຜ່ານການຈັດຕັ້ງປະຕິບັດວຽກງານຫັນເປັນທັນສະໄໝໃນການຄຸ້ມຄອງງົບປະມານແຫ່ງລັດ ເຫັນວ່າມີຄວາມຄືບໜ້າຫຼາຍດ້ານ. ມາຮອດປັດຈຸບັນ, ກະຊວງການເງິນໄດ້ສຳເລັດການພັດທະນາ ແລະ ນຳໃຊ້ລວມທັງໝົດມີຫົກລະບົບໃຫຍ່ຄື ລະບົບຄຸ້ມຄອງການນຳເຂົ້າສົ່ງອອກສິນຄ້າເຄື່ອງຂອງ ແລະ ຜ່ານແດນ, ລະບົບຄຸ້ມຄອງຂໍ້ມູນຂ່າວສານລາຍຮັບສ່ວຍສາອາກອນ, ລະບົບຄຸ້ມຄອງການຈັດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການ, ລະບົບຄຸ້ມຄອງບັນຊີຄັງເງິນງົບປະມານ, ລະບົບຊຳລະພັນທະງົບປະມານແຫ່ງລັດແບບລວມສູນ ແລະ ລະບົບຖານຂໍ້ມູນໃຫຍ່ລວມສູນ ເຊື່ອມຕໍ່ແລກປ່ຽນ ແລະ ວິເຄາະວິໄຈຂໍ້ມູນ. ການຈັດຕັ້ງປະຕິບັດວຽກງານຫັນເປັນທັນສະໄໝຂອງຂະແໜງການເງິນໃນໄລຍະ 5 ປີ ສາມາດສະຫຼຸບໜ້າວຽກຕາມຈຳນວນໂຄງການ ແລະ ໜ້າວຽກຂອງແຕ່ລະໂຄງການ ເຊັ່ນ ວຽກງານຄຸ້ມຄອງການຈັດເກັບລາຍຮັບພາສີອາກອນ ສຳເລັດ 78 ເປີເຊັນ, ລະບົບຄຸ້ມຄອງລາຍຈ່າຍສຳເລັດ 58 ເປີເຊັນ, ການຊຳລະພັນທະງົບປະມານແຫ່ງລັດແບບລວມສູນ 66 ເປີເຊັນ, ການເຊື່ອມຕໍ່ແລກປ່ຽນລະບົບຂໍ້ມູນຂ່າວສານ ແລະ ວິເຄາະວິໄຈຂໍ້ມູນ 75 ເປີເຊັນ ແລະ ຍົກລະດັບລະບົບພື້ນຖານໂຄງລ່າງເຄືອຂ່າຍ 100 ເປີເຊັນ. ທ່ານຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນກ່າວຕື່ມວ່າ ໂຄງການພັດທະນາວຽກງານຫັນເປັນທັນສະໄໝໄດ້ສຳເລັດໃນລະດັບໜຶ່ງ, ແຕ່ເຖິງຢ່າງໃດກໍຕາມ, ການຫັນເປັນທັນສະໄໝໃນການຄຸ້ມຄອງການເງິນແຫ່ງລັດ ຍັງມີຂໍ້ຄົງຄ້າງຫຼາຍດ້ານທີ່ຈະຕ້ອງໄດ້ສືບຕໍ່ພັດທະນາ ແລະ ປັບປຸງ. ສຳລັບທິດທາງແຜນການປີ 2025 ຈຳນວນໂຄງການພັດທະນາວຽກງານຫັນເປັນທັນສະໄໝກ້າວສູ່ລະບົບດິຈິຕອນຂອງຂະແໜງການເງິນພາກລັດ ມີທັງໝົດເຈັດແຜນງານ 45 ໂຄງການ, ໃນນັ້ນໂຄງການໃໝ່ມີ 12 ໂຄງການ, ໂຄງການສືບຕໍ່ພັດທະນາ 32 ໂຄງການ, ຍົກລະດັບໜຶ່ງໂຄງການ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຫັນເປັນທັນສະໄໝຂອງຂະແໜງການເງິນໃນໄລຍະຜ່ານມາ. ການພັດທະນາວຽກງານດັ່ງກ່າວເປັນການລິເລີ່ມ ແລະ ເປັນພື້ນຖານໃນການກຳນົດທິດທາງແຜນການເພື່ອຈັດຕັ້ງປະຕິບັດໃນຕໍ່ໜ້າ, ໂດຍສະເພາະໃນປີ 2025 ນີ້ໃຫ້ບັນລຸຄາດໝາຍ ໂດຍຈຸດປະສົງລະດັບຄາດໝາຍ ເພື່ອຈັດຕັ້ງປະຕິບັດແຜນຍຸດທະສາດການຫັນເປັນທັນສະໄໝຂອງຂະແໜງການເງິນ ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຮັບປະກັນການຈັດເກັບລາຍຮັບຖືກຕ້ອງ, ຄົບຖ້ວນ, ມີປະສິດທິພາບ, ປະສິດທິຜົນ, ທັນສະໄໝ ແລະ ໂປ່ງໃສ, ເຮັດໃຫ້ວຽກງານຄຸ້ມຄອງລາຍຮັບມີຄວາມເຂັ້ມແຂງ ແລະ ອັດຊ່ອງວ່າງການຮົ່ວໄຫຼ, ສາມາດຄຸ້ມຄອງລາຍຮັບລາຍຈ່າຍຢ່າງລວມສູນ, ປະຢັດ ແລະ ສອດຄ່ອງກັບສະພາບເສດຖະກິດໃນແຕ່ລະໄລຍະ. ໃນຕອນທ້າຍຂອງກອງປະຊຸມໄດ້ມີການເຊັນບົດບັນທຶກມອບຮັບຖານຂໍ້ມູນລະບົບຂໍ້ມູນຂ່າວສານການເງິນພາກລັດ ສປປ ລາວ ນຳອີກດ້ວຍ.